ເບິ່ງແມ່ພີ່ນ້ອງ ນ້ຳມັນທີ່ຂ້ອຍຊື້ມື້ວານນີ້ ຕຸກ 150,000 ໄດ້ແຕ່ສ່ຳນີ້. ປານນັ້ນຫັ້ນນະ ພວກເຈົ້າລົງຂ່າວວ່າຖ້ານ້ຳມັນປ້ຳໃດຫາກປິດ ຫຼືຂາຍເກີນລາຄາ ໃຫ້ໂທແຈ້ງເບີນັ້ນເບີນີ້ ຮູ້ຂີ້ກູນີ້. ຂ້ອຍໄປຊື້ມື້ວານນີ້ ຕຸກ 150,000 ນີ້ໄດ້ແຕ່ສ່ຳນີ້. ເບິ່ງນີ້ ຄັນຂ່າວປອມຊິຂ່າວຫາສະແຕັກຫຍັງ. ມາເບິ່ງແມ່ ຢູ່ແຂວງຊຽງຂວາງພີ້ ປິດໝົດແລ້ວເດ້ຊັ້ນ. ຊິມີປ້ຳໃດເປີດ? ເລາະຊື້ນ້ຳມັນຊິເປັນຊິຕາຍ ຫົວລອກຫົວລ້ອນ. ບາງຄົນຍູ້ລົດຕັ້ງແຕ່ຕະຫຼາດຈຳເຮືອນ ບໍ່ມີຮອດນ້ຳມັນ. ບາງຄົນໄປຖ້າຕັ້ງແຕ່ສວຍຈົນຈຳແລງ ມັນຍັງບໍ່ໄດ້ຮອດນ້ຳມັນຈັກລິດນີ້. ເຈັບຊິໄປເຂົ້າໂຮງໝໍ ຍັງບໍ່ມີນ້ຳມັນໄປນີ້. ປານນັ້ນລົງຂ່າວວ່າ ໂທແຈ້ງເບີນັ້ນເບີນີ້ເນີ. ຄັນຜູ້ໃດປິດປ້ຳນ້ຳມັນ ຫຼືຖ້າວ່າຂາຍເກີນລາຄາ ມາເບິ່ງແມ່ ຢາກເຫັນນີ້ ຕຸກ 150,000 ນີ້ເດ້ ກິນຍັງບໍ່ອີ່ມນີ້. ຄັນຂ່າວປອມ ຂ່າວຫາສະແຕັກຫຍັງ ຂ່າວປອມຫັ້ນ ບໍ່ເມື່ອຍຫວານຂຽນໜັງສືລົງຂ່າວຫັ້ນ. ຂ່າວມັນມີຄວາມຈິງເດ້ແມ່. ເຮັດເຮັດແທ້ແມ່. ບໍ່ໃຫ້ເຂົາປິດແມ່ ແລ້ວບໍ່ໃຫ້ເຂົາຂາຍເກີນລາຄາແມ່. ປັບໃໝປັບແທ້ໆແມ່. ຄືບໍ່ປັບ ຊິມາປັບແມ່ນີ້ 150,000 ນີ້ມາປັບແມ່. ປາດ ທຸກຄົນ ມັນຂະໜາດນີ້ແລ້ວບໍ່? ປະເທດລາວເຮົາເຈີວິກິດໃນເລື່ອງຂອງນ້ຳມັນ. ນ້ຳມັນຕຸກໜຶ່ງນະ ບໍ່ເຕັມຕຸກຊ້ຳ 150,000 ຫຼືຖ້າຄິດເປັນເງິນໄທກໍປະມານ 200 ກວ່າບາດ. ມັນຂະໜາດນັ້ນແລ້ວບໍ່ທຸກຄົນ? ປາດໂທ້. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວนะครับผม วันนี้ก็มาอยู่ในช่องบ่าวลำ Channel เช่นเก่าเช่นเคยนะครับ ฝากพี่ๆนะครับ กดไลค์ กดแชร์ กดติดตามนะครับผม ล่າສຸດພີ່ນ້ອງ ປະເທດລາວຕອນນີ້ນະ ຄືເຈີບັນຫາໃນເລື່ອງຂອງນ້ຳມັນນີ້ໜັກຂະໜາດເລີຍນະຄັບ ຕອນນີ້ ທຸກຄົນ ຄືມັນຊິມາແພງອີ່ຫຍັງຂະໜາດນີ້ນະທຸກຄົນ. ທີ່ຈິງແລ້ວນ້ຳມັນມັນບໍ່ໄດ້ແພງຂະໜາດນີ້ນະ. ນ້ຳມັນນຳເຂົ້າກໍເປັນລາຄາເດີມ ລາຄາເກົ່າ ແຕ່ວ່າຄົນລາວ ແມ່ຄ້າລາວ ເຈົ້າຂອງປ້ຳນ້ຳມັນນະ ສວຍໂອກາດ ທຸກຄົນ ຂຶ້ນລາຄານ້ຳມັນເອງ. ບັດນີ້ພໍແມ່ຄ້າຍ່ອຍນະຄັບ ໄປຊື້ແລ້ວມາກອກໃສ່ຕຸກ ຫຼືວ່າຂວດເນາະ ກໍຈະໄປກິນລາຄາ ຄືຈັ່ງທີ່ວ່າໃນຄລິບນີ້ນະ ຄືນ້ຳມັນຂວດນ້ຳນີ້ເນາະ ປະມານ 1.5 ລິດນະຄັບ ຫຼືວ່າລິດເຄິ່ງນັ້ນລະ ກໍຊິຢູ່ໃນປະມານລິດໜຶ່ງນະຄັບ. ນ້ຳມັນເນີ້ຍຊິຢູ່ໃນປະມານ 1 ລິດນະ 1 ລິດ ແລ້ວກໍຂາຍໃນລາຄາ 150,000 ກີບ ຫຼືປະມານ 200 ກວ່າບາດທຸກຄົນ. ກໍລອງໄປຄູນເບິ່ງນະຄັບຜົມເນາະ ເພາະວ່າ 100 ບາດຕອນນີ້ 68,000 100 ບາດອະ ຕໍ່ 68,000 ກີບ. ໄປຄູນເບິ່ງຄັບ 150,000 ມັນຊິຕົກເທົ່າໃດນະ? ນີ້ແຫຼະຄັບ ມັນເກີນໄປບໍ່ນະ ສຳລັບແມ່ຄ້າຊາວຂາຍນະຄັບ ຜູ້ທີ່ວ່າສວຍໂອກາດເນາະ ກໍຢາກໃຫ້ທາງພາກສ່ວນນະຄັບ ຢາກໃຫ້ທາງຜູ້ໃຫຍ່ເນາະ ລົງໄປເບິ່ງ ລົງໄປກວດສອບນະຄັບຜົມ. ແລະອີກບ່ອນໜຶ່ງນະຄັບ ມີຂ່າວອອກມາອີກແລ້ວເນາະ ກໍຄືຢູ່ແຂວງສາລະວັນນະຄັບ. ນີ້ຄືປະຊາຊົນສ່ອງແສງ ຂໍໃຫ້ໜ່ວຍງານທີ່ກ່ຽວຂ້ອງລົງກວດສອບດ່ວນ ປະຊາຊົນໄດ້ຮັບຄວາມເດືອດຮ້ອນ ປ້ຳນ້ຳມັນທາງໄປເມືອງຄົງເຊໂດນ ແຂວງສາລະວັນ ເຈົ້າຂອງປ້ຳຊື່ຈຸດໆໆນະຄັບ ບໍ່ຂໍເອີ່ຍຊື່ເນາະ. ຖ້າເຮົາເຕີມນ້ຳມັນນະ ເຂົາບອກວ່າຖ້າເຮົາເຕີມນ້ຳມັນເນີ້ຍ 300,000 ກີບ ເຕີມນ້ຳມັນ 300,000 ກີບ ຕ້ອງໃຫ້ຈ່າຍເພີ່ມອີກ 50,000. ປາດ ທຸກຄົນ ກໍຄືເຕີມນ້ຳມັນ 300,000 ນະຄັບ ສົມມຸດວ່າໄປເຕີມນ້ຳມັນເນີ້ຍ 300,000 ຕ້ອງຈ່າຍເພີ່ມໃຫ້ເຂົາອີກ 50,000 ຫຼືວ່າ 350,000 ຫັ້ນລະນະ 350,000 ຫຼືວ່ານັ້ນນະຄັບເນາະ ຄິດຄ່າບໍລິການຕ່າງຫາກ. ປາດ ຄິດຄ່າບໍລິການ ຄ່າບໍລິການເນີ້ຍ 50,000 ກີບ. ມີແບບນີ້ນຳອີກບໍ່? ຖ້າວ່າບໍ່ຢາກເປີດ ຖ້າວ່າບໍ່ຢາກບໍລິການ ປິດໄປເລີຍ ປ້ຳນ້ຳມັນນະ ປິດໄປໂລດ. ຖ້າວ່າບໍ່ຢາກບໍລິການ ຫຼືວ່າຖ້າເຈົ້າຊິເຮັດແບບນີ້ກໍໃຫ້ລູກຄ້ານະມາເຕີມເອງ ຈົບ. ລູກຄ້າຢາກເຕີມເທົ່າໃດ ເຈົ້າຖ້າເກັບເອົາແຕ່ເງິນກໍແລ້ວ ຖ້າວ່າເຈົ້າຊິເຮັດແບບນີ້ນະ. ຫຼືວ່າລູກຄ້າຜູ້ໃດທີ່ແບບວ່າບໍ່ຢາກເສຍເງິນໃຫ້ເຈົ້າ ຖ້າເຂົາສະເໜີແບບນີ້ ເຈົ້າຊິຍອມບໍ່ນະ? ເຈົ້າຊິຍອມບໍ່? ກໍຄືບໍ່ຢາກເສຍເງິນໃຫ້ເຈົ້າອີກນີ້ 50,000 ເນີ້ຍ 50,000 ນີ້ເສຍໃຫ້ເຈົ້າໄປຟຣີໆນີ້ ເຈົ້າບອກວ່າເປັນຄ່າບໍລິການ. ຖ້າເຈົ້າບໍ່ຢາກໃຫ້ບໍລິການ ເຈົ້າກໍປິດປ້ຳໄປເລີຍ ມັນບໍ່ໄດ້ຍາກ. ຫຼືວ່າ ລູກຄ້າຜູ້ໃດບໍ່ຢາກເສຍເງິນເພີ່ມອີກ 50 ພັນເນຍ ເປັນຄ່າບໍລິການຂອງເຈົ້າເນຍ ກະໃຫ້ລູກຄ້ານະມາເຕີມເອງ ໂອເຄບໍ່ແບບນີ້ນະ? ເພື່ອຄວາມໂປ່ງໃສນະ ເພື່ອຄວາມສະບາຍໃຈຂອງລູກຄ້າ ແລະກະຜູ້ໃຫ້ບໍລິການ ມັນຕ້ອງມີໃຫ້ເລືອກ. ຖ້າເຈົ້າເຮັດແບບນີ້ ກໍຄືລູກຄ້າບໍ່ມີທາງເລືອກເລີຍ. ເພາະວ່າຫຍັງ? ຕອນນີ້ປະເທດລາວກຳລັງເຈີບັນຫາໃນເລື່ອງຂອງນ້ຳມັນ ແມ່ນບໍ່? ບາງປ້ຳກໍປິດ ບາງປ້ຳກໍຍັງ ແລະຕອນນີ້ເຈົ້າເປີດຢູ່ ເຈົ້າມີນ້ຳມັນ ເຈົ້າສວຍໂອກາດຫາລາຍໄດ້ເພີ່ມອີກ ກໍຄືຄິດຄ່າບໍລິການອີກ 50 ພັນ ແບບນີ້ມັນເກີນໄປບໍ່? ອັນນີ້ກໍຄືແຈ້ງຕຳຫຼວດເລີຍດີກວ່ານະ ໃຫ້ເຈົ້າໜ້າທີ່ລົງໄປກວດສອບນະ ແບບນີ້ມັນບໍ່ຖືກຕ້ອງນະ. ຖ້າວ່າບໍ່ຢາກໃຫ້ບໍລິການ ຫຼືວ່າບໍ່ຢາກອັນນັ້ນກໍປິດປ້ຳ ປິດກິດຈະການໄປເລີຍ ຈົບນະ. ແບບນີ້ມັນເກີນໄປນະຄັບ ຄິດຄ່າບໍລິການຕ່າງຫາກ ພີ່ນ້ອງ ຫຍັງ ຄິດຄ່າບໍລິການ 50 ພັນອີກຕ່າງຫາກ ຂ້ອຍເລີຍບໍ່ເຕີມ. ຄືວ່າເຮັດແນວນີ້ເສຍຄວາມຮູ້ສຶກ ເຈົ້າໜ້າທີ່ຕຳຫຼວດຝາກກວດສອບແດ່ເດີ. ຫວັງວ່າທາງເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງຈະໄດ້ອອກໄປຊີ້ແຈງ ຫຼືປັບໃໝຕາມນະໂຍບາຍຂອງພາກລັດຖະບານທີ່ໄດ້ອອກມາກ່ອນໜ້ານີ້. ນີ້ນະຄັບ ຄືຕອນນີ້ນະ ແມ່ຄ້າຊາວຂາຍນະຄັບ ບໍ່ວ່າຈະເປັນເຈົ້າຂອງປ້ຳອີ່ຫຍັງຕ່າງໆນະ ກໍຄືຕອນນີ້ສວຍໂອກາດ ບາງປ້ຳນະ ບາງປ້ຳເນຍ ບໍ່ຂາຍໃຫ້ກັບລູກຄ້າທົ່ວໄປ ຂາຍໃຫ້ແຕ່ແມ່ຄ້າຍ່ອຍ. ແມ່ຄ້າຍ່ອຍກໍຄືຄົນທີ່ເອົາຖັງໃຫຍ່ເນາະ ຖັງ 20 ລິດເນາະ ຫຼືວ່າຖັງ 200 ລິດນະ ໄປຊື້ ຂາຍໃຫ້ແຕ່ແບບນັ້ນນະ ຂາຍໃຫ້ແລ້ວ ບາດນີ້ຫວັງໃຫ້ແມ່ຄ້າຍ່ອຍຕົງນັ້ນນະ ມາຂາຍກິນກຳໄລຕໍ່. ກໍຄືທີ່ວ່າໃນຄລິບນີ້ແຫຼະນະຄັບ ກໍຄືທີ່ໃນຕຸກນີ້ ກໍຄືໃນເນຍ 150,000 ເບິ່ງນີ້ ມັນສົມຄວນບໍ່ແບບນີ້ນະທຸກຄົນ? 150,000 ໃນເສດຖະກິດແບບນີ້ນະທຸກຄົນ ເງິນເຟີ້ ເຂົ້າຂອງແພງທຸກສິ່ງທຸກຢ່າງ ແຕ່ລາຄານ້ຳມັນນີ້ນະຄັບ ທີ່ວ່ານຳເຂົ້າຈາກປະເທດໄທເນາະ ທາງປະເທດໄທກໍຄິດລາຄາເດີມນະ ເທົ່າໃດນະ ລິດລະເທົ່າໃດນະ ບ່າວລຳກໍລືມແລ້ວ ທີ່ວ່າສົ່ງໃຫ້ກັບລາວລະ ກໍຄືເປັນລາຄາເດີມ ແລະ ລັດຖະບານກໍຍັງບໍ່ໄດ້ປະກາດ ຫຼືວ່າຍັງບໍ່ໄດ້ໃຫ້ຂຶ້ນລາຄານະ ແຕ່ວ່າທາງເຈົ້າຂອງປ້ຳເນຍຂຶ້ນເອງ ອັນນັ້ນເອງ ສວຍໂອກາດເອງ ແບບນີ້ມັນຖືກຕ້ອງ ມັນສົມຄວນບໍ່? ຖ້າເປັນປະເທດໄທນະ ຮັບຮອງວ່າໂດນຈັບແລ້ວແບບນີ້ນະ ແຕ່ວ່ານີ້ຍັງຢູ່ປະເທດລາວນະຄັບ ກໍຄືນີ້ນະຄັບ ໜຸ່ມລາວຄົນນີ້ນະ ກໍໄດ້ອອກມາລະບາຍເນາະ ໄດ້ອອກມາລະບາຍ ມັນເກີນໄປບໍ່? ອີ່ຫຍັງກໍໄດ້ ຄືຊິແພງໄປເບິດທຸກສິ່ງທຸກຢ່າງ ແບບນີ້ມັນຊິຢູ່ລອດບໍ່ພີ່ນ້ອງນະຄັບ ປະເທດລາວຂອງເຮົາ? ແຕ່ວ່າອັນນີ້ຢູ່ຊຽງຂວາງເນາະ ຈັ່ງໃດກະຄິດຈັ່ງໃດນະຄັບ ພີ່ນ້ອງກໍສາມາດຄອມເມັນກັນເຂົ້າມາໄດ້ເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ ຂໍຂອບຄຸນຄັບຜົມ.